ແລະນີ້ກໍແມ່ນບໍລິເວນດ້ານຫຼັງຂອງວັດສີເມືອງພີ່ນ້ອງເນາະ, ກໍຈະມີປະຕູທາງດ້ານຫຼັງ ເປັນປະຕູອີກດ້ານ ທາງດ້ານຟາກໜຶ່ງ ບໍ່ວ່າທາງດ້ານຫຼັງເນາະ ເພາະວ່າທາງວັດສີເມືອງນີ້ເຂົ້າໄດ້ສອງຟາກເນາະ ທາງດ້ານໜຶ່ງ. ແລະຕອນນີ້ກໍຈະມີພໍ່ແມ່ພີ່ນ້ອງທີ່ວ່າມາທ່ຽວມາຊົມ ເພິ່ນກໍຈະມາເຮັດພິທີ ບາງຄົນກໍມາຖ່າຍຮູບເປັນທີ່ລະລຶກເນາະ ວ່າຄັ້ງໜຶ່ງໄດ້ມາທ່ຽວມາຊົມວັດສີເມືອງເນາະ. ອັນນີ້ແມ່ນຕົ້ນໂພໃຫຍ່ພີ່ນ້ອງ ຕົ້ນໂພໃຫຍ່ ໂອ້ ໃຫຍ່ອີ່ຫຼີ ໃຫຍ່ອີ່ຫຼີ ໃຫຍ່ຫຼາຍເນາະ ຕົ້ນໂພໃຫຍ່ເນາະ. ແລະທາງດ້ານຂ້າງນັ້ນກໍຈະມີບ່ອນທີ່ວ່າເອົາໄວ້ໃຫ້ກັບອອກຕົນຍາດໂຍມ ຫຼືໃຜກໍຕາມທີ່ວ່າຢາກຈະໄດ້ດອກໄມ້ທູບທຽນໄປບູຊາເນາະ ໄປບູຊາກໍສາມາດມາຊື້ໄດ້ຢູ່ທີ່ນີ້ເນາະ ມາຊື້ໄດ້ຢູ່ທີ່ນີ້. ທາງດ້ານນີ້ກໍມີຮູບປັ້ນຫົງ ເປັນຮູບປັ້ນຫົງ ອັນນີ້ແມ່ນຫົງ ອັນນີ້ແມ່ນຫົງ ກໍເປັນລັກສະນະແນວນີ້. ອັນນີ້ແມ່ນໂຕຫຍັງອັນນີ້? ອໍ ມີງວງ ມີປີກ ມີຂາ ທີ່ເຂົາເອີ້ນວ່າກິເລນ ກິເລນເນາະ. ລູກຫຼານເຮົາຊິຮູ້ບໍ່? ອັນນີ້ແມ່ນກິເລນເດີ້ ເພິ່ນເອີ້ນວ່າກິເລນ. ອັນນີ້ແມ່ນຫົງເນາະ. ອັນນີ້ກໍເປັນສະຖານທີ່ເອົາໄວ້ໃຫ້ທ່ານໄດ້ ໂອ້ ມີເປັນຂັນທີ່ວ່າແກ້ບະແກ້ບົນ ຫຼືມາບະມາບົນ ກໍຈະແມ່ນມີກະຕ່າ ມີໝາກໄມ້ ມີໝາກເບັງ ມີທູບ ມີທຽນ ແມ່ນບໍ່ແມ່? ກະຕ່າຈັ່ງໃດນີ້ແມ່? ໃຫ້ ອັນ ໃຫ້ ກະຕ່າໜຶ່ງລະ 20,000 ກີບ. ກະຕ່າໜຶ່ງລະ 20,000 ກີບເທົ່ານັ້ນເນາະ. ກໍຈະປະກອບມີໝາກເບັງ ໝາກເບັງ ໝາກກ້ວຍ ແມ່ນບໍ່ແມ່? ຄືມີໝາກ ກ້ວຍ ໝາກພ້າວ ເຂົາເອີ້ນໝາກພ້າວສອມກ້ວຍຫອມລູກ. ໝາກພ້າວກ້ວຍຫອມ. ໝາກພ້າວສອມ. ໝາກພ້າວສອມ ກ້ວຍຫອມ. ຄືມີໝາກນັດພ້ອມ. ເອີ ກໍເອົາໃສ່ນຳກັນໃຫ້ມັນ ເປັນຊຸດໜຶ່ງ ຊຸດລະ 20,000 ກີບ ເອົາໄວ້ໄປບູຊາ ຫຼືເອົາໄປບະໄປບົນ ແລ້ວແຕ່ຜູ້ໃດທີ່ວ່າມີຈຸດປະສົງແນວໃດ. ອັນນີ້ກໍມີພວງມາໄລ ມີດອກໄມ້ໃສ່ຂັນຫ້າຂັນແປດເນາະ ແລ້ວກໍມີທຽນໄຂ ທຽນຂີ້ເຜິ້ງ ແມ່ນບໍ່ແມ່? ແມ່ນ. ອັນນີ້ດອກໄມ້ໃສ່ຂັນເນາະ ດອກໄມ້ໃສ່ຂັນ ກໍຈະມາບູຊາກັບເພິ່ນຢູ່ນີ້. ອັນນີ້ກໍຈະເປັນປະເພດສັງຄະທານ ທີ່ທາງສະຖານທີ່ກຽມໄວ້ໃຫ້ ເປັນສັງຄະທານນ້ອຍໃຫຍ່ ແລ້ວແຕ່ເງື່ອນໄຂ ແລ້ວແຕ່ສັດທາຂອງແຕ່ລະຄົນ ຜູ້ໃດສະດວກ ມີຄວາມເງື່ອນໄຂສະດວກກໍເອົາອັນໃຫຍ່ ບໍ່ສະດວກກໍເອົາອັນນ້ອຍ ແຕກຕ່າງກັນໄປ. ແລ້ວແຕ່ຄວາມຕ້ອງການ ແລ້ວແຕ່ເງື່ອນໄຂ. ແລ້ວແຕ່ເງື່ອນໄຂ. ແລ້ວກໍມີໝາກເບັງເອົາໄວ້ໃຫ້ພີ່ນ້ອງຜູ້ໃດທີ່ວ່າຈະໄປບູຊາ ສັກກາລະບູຊາ ເປັນຮູບປັ້ນພະພຸດທະຮູບ ຫຼືເປັນຍາແມ່ສີເມືອງຢູ່ໃນສິມນັ້ນກໍໄດ້ເນາະ. ອັນນີ້ເປັນບັນຍາກາດທາງດ້ານຫຼັງພີ່ນ້ອງ ເຊິ່ງວ່າທາງດ້ານຂ້າງນີ້ ທາງດ້ານຂ້າງນີ້ແມ່ນມີພະພຸດທະຮູບ ພະພຸດທະຮູບປະຈຳວັນເກີດປາງຕ່າງໆເນາະ ປາງຕ່າງໆ. ອັນນີ້ແມ່ນປາງຖວາຍເນດ ພະປະຈຳວັນທິດ, ປາງນາກປົກ ພະປະຈຳວັນເສົາ, ປາງລຳພຶງ ພະປະຈຳວັນທິດ, ປາງສະມາທິເນາະ ນາງສະມາທິ ພະປະຈຳວັນພະຫັດ, ພະປະຈຳວັນພຸດ, ປາງອຸ້ມບາດ, ພະປະຈຳວັນອັງຄານ, ປາງໄສຍາດ ຫຼືວ່າປາງປະລິນິບພານ, ພະປະຈຳວັນຈັນ, ປາງຫ້າມຍາດ. ເຊິ່ງວ່າຄຳເກັ່ງຈະເລົ່າເລື່ອງປະຫວັດຄວາມເປັນມາ ເອົາພະປະຈຳວັນຈັນນີ້ກ່ອນ. ພະປະຈຳວັນຈັນເອີ້ນວ່າພະປາງຫ້າມຍາດເນາະ, ມີລັກສະນະອິລິຍາບົດໃນທີ່ໃນກໍຄືວ່າຍົກແຂນສອງຂ້າງຂຶ້ນ, ຝ່າມືສອງຂ້າງໃຫ້ປິ່ນອອກມາທາງໜ້າ ຢູ່ໃນລະຫວ່າງເອິກເນາະ ແລ້ວກໍຢືນຢູ່ຖານດອກບົວນີ້. ພະປາງຫ້າມຍາດນີ້ກໍຄືວ່າມີທີ່ມາ ກໍຄືວ່າໃນສະໄໝພະພຸດທະການນັ້ນເນາະ ມີຍາດຂອງພໍ່ ແລະ ຍາດຂອງແມ່, ພີ່ນ້ອງຝ່າຍພໍ່ກັບພີ່ນ້ອງຝ່າຍແມ່ຢູ່ຄົນລະເມືອງເນາະ ແລະ ມີແມ່ນ້ຳອັນຂັ້ນກາງ, ແມ່ນ້ຳຊື່ວ່າແມ່ນ້ຳໂລຫິນີ ແລ້ວແມ່ນ້ຳໂລຫິນີເປັນແມ່ນ້ຳສາຍຫຼັກທີ່ວ່າເອົາໄວ້ໃຫ້ປະຊາຊົນສອງເມືອງນີ້ໄດ້ເອົາໄປຊົມໃຊ້, ເອົາໄປອາບ, ໄປກິນ, ເອົາໄປປູກໄປຝັງ. ແລ້ວມີປີໜຶ່ງລະແລ້ງພີ່ນ້ອງ, ແລ້ງບໍ່ມີນ້ຳ. ປະຊາຊົນສອງເມືອງນີ້ແຫຼະກໍແຍ່ງນ້ຳໃຊ້ກັນ, ທັງທີ່ວ່າເຄີຍໃຊ້ຮ່ວມກັນ ແລ້ວແຍ່ງໃຊ້ກັນວ່າຕ່າງອ້າງສິດວ່າຕົວເອງເປັນເຈົ້າຂອງ. ຕົວເອງ ຜູ້ໃດກໍຢາກໄດ້ ແນວມັນບໍ່ມີ ມັນມີໜ້ອຍເນາະ, ອ້າງວ່າຕົວເອງເປັນເຈົ້າຂອງ. ເຮັດແນວໃດ? ກໍໃຊ້ສິດເວົ້າໃຫ້ກັນ ສຽດສີກັນ ປ້ອຍດ່າກັນ ຜິດກັນ. ເລື່ອງດັ່ງກ່າວນີ້ກໍຈົນໄປຮອດເຈົ້າເມືອງ ເນາະ ເຈົ້າເມືອງກໍຄືພີ່ນ້ອງຝ່າຍພໍ່ແດ່ ພີ່ນ້ອງຝ່າຍແມ່ ຈົນວ່າຍົກທັບຊິມາເຮັດເສິກກັນ. ເມື່ອພະພຸດທະເຈົ້າເພິ່ນຮູ້ເລື່ອງ ເພິ່ນກໍໄດ້ໄປສະແດງທຳວ່າເຖິງຜົນກະທົບຈາກການເຮັດສົງຄາມວ່າ ຊິມີການລົ້ມຕາຍ ຊິມີການເຈັບການປວດ ບໍ່ມີຫຍັງດີຫັ້ນແຫຼະ ເລື່ອງສົງຄາມເນາະ. ສະນັ້ນ ບໍ່ໃຫ້ຜິດກັນເນາະ ເລື່ອງນ້ອຍໆ ເລື່ອງແບ່ງນ້ຳຊື່ໆ ກໍຊິມາຜິດກັນ ຈົນເຮັດເສິກກັນ ກໍເລີຍໄປປາງຫ້າມຍາດ ຍາດນີ້ແມ່ນຍາດພີ່ນ້ອງຂອງພະພຸດທະເຈົ້າເອງເນາະ. ສະນັ້ນແລ້ວກໍໄດ້ສ້າງພະປາງດັ່ງກ່າວນີ້ຂຶ້ນ ເພື່ອໃຫ້ຜູ້ທີ່ເກີດວັນຈັນໄດ້ສັກກາລະບູຊາ. ຕໍ່ມາແມ່ນພະປາງປະລິນິບພານ ຫຼືວ່າພະປາງຕັດສະຮູ້ ຕັດສະຮູ້ເນາະ. ພະປາງປະລິນິບພານ ຫຼືວ່າພະປາງຕັດສະຮູ້ ກໍຄືມີຄັ້ງໜຶ່ງໃນພຸດທະການທີ່ວ່າພະພຸດທະເຈົ້າເພິ່ນເດີນທາງໄປກັບສາວົກເນາະ ແລະເພິ່ນກໍໄດ້ສັ່ງໃຫ້ສາວົກປູສາດ ປູສາດລົງ ແລະເພິ່ນກໍຊິປະທັບຢູ່ທີ່ກ້ອງຕົ້ນໄມ້ຄູ່ໜຶ່ງ ແມ່ນກ້ອງຕົ້ນໄມ້ຕົ້ນຈິກໃນສະໄໝນັ້ນເນາະ ກ້ອງຕົ້ນຈິກ ແລະເພິ່ນກໍຕັ້ງໃຈອະທິຖານວ່າຊິບໍ່ລຸກຂຶ້ນອີກຕໍ່ໄປ ຊິນອນຈັ່ງຊີ້ນີ້ແຫຼະ ໄປເລື້ອຍໆເນາະ. ແລ້ວເພິ່ນກໍນອນໄປແທ້ ເພິ່ນກໍບໍ່ໄດ້ລຸກຂຶ້ນ ແລ້ວເພິ່ນກໍຕັ້ງຈິດອະທິຖານເນາະ. ແລ້ວກໍເພິ່ນກໍສັ່ງ ໃນຕອນທີ່ວ່າເພິ່ນນອນຫັ້ນ ກໍຄືວ່າເພິ່ນກໍໄດ້ສັ່ງສອນອອກຕົນຍາດໂຍມໃດເນາະ ຈົນວ່າຄຳສັ່ງສອນຂອງເພິ່ນນະ ຈົນວ່າມີພະອົງສຸດທ້າຍເປັນອໍລະຫັນ ກໍຄືພະສຸພັດທະປີສາສົກ ພະສຸພັດທະປີສາສົກໄດ້ເປັນອໍລະຫັນອົງສຸດທ້າຍ ແລະຫຼັງຈາກນັ້ນເພິ່ນກໍໄດ້ປະລິນິບພານ ປະລິນິບພານໄປເລີຍເນາະ. ຊາວພຸດທະສາສະໜານີ້ກໍມີຄວາມໂສກຄວາມເສົ້າເນາະ ໂສກເສົ້າຫຼາຍທີ່ວ່າການຈາກໄປຂອງພະພຸດທະເຈົ້າເນາະ. ສຸດທ້າຍກໍແມ່ນພະອານົນເນາະ ແລະພະອະນຸລຸດເຖລາເນາະ ສອງອົງກໍໄດ້ມາສະແດງທຳໃຫ້ກັບອອກຕົນຍາດໂຍມ ເພື່ອບໍ່ໃຫ້ໂສກໃຫ້ເສົ້າ. ສະນັ້ນແລ້ວ ກໍໄດ້ສ້າງພະປາງດັ່ງກ່າວນີ້ ພະປາງໄສຍາດ ຫຼືວ່າພະປາງປະລິນິບພານນີ້ຂຶ້ນ. ລັກສະນະ ຫຼືວ່າອິລິຍາບົດນີ້ກໍເປັນການນອນແຄງເບື້ອງຂວາເນາະ ຕີນ ຫຼືວ່າພະບາດສອງຂ້າງນີ້ກໍແນບກັນ ແຂນເບື້ອງຊ້າຍແມ່ນແນບຄີງກັບເລົາຕົນໂຕເນາະ ຕົນໂຕ ແຂນເບື້ອງຂວາແມ່ນຫງາຍຂຶ້ນ ຫຼືວ່າບາງອັນປາງກໍຈະແມ່ນຄ້ຳສຽນ ຄ້ຳຫົວເນາະ ແລ້ວກໍມີໝອນຮອງຮັບ ກໍຈະແຕກຕ່າງກັນໄປ ເອີ້ນວ່າປາງໄສຍາດ. ແລະຕໍ່ມາທາງດ້ານຂ້າງກໍແມ່ນພະປະຈຳວັນພຸດ ພະປະຈຳວັນພຸດເອີ້ນວ່າພະປາງອຸ້ມບາດ. ພະປາງອຸ້ມບາດນີ້ມີລັກສະນະກໍຄືວ່າຢືນເນາະ ແຂນສອງຂ້າງອຸ້ມບາດຢູ່ລະຫວ່າງແອວເນາະ. ມີທີ່ມາມາຈາກກໍຄືວ່າ ໃນສະໄໝພະພຸດທະການນັ້ນ ຄັ້ງພະພຸດທະເຈົ້າຫຼັງຈາກທີ່ວ່າເພິ່ນໄດ້ສະແດງອະພິນິຫານໃຫ້ກັບບັນດາຍາດໂຍມທີ່ວ່າອາວຸໂສກ່ອນ ເພື່ອໃຫ້ເຂົາເຈົ້າໄດ້ເຫັນ ແລະໃຫ້ເຂົາເຈົ້າໄດ້ລະທິດຖິ ລະທິດຖິໃນການບັງຄົມເນາະ ລະທິດຖິໃນການບັງຄົມ ເພິ່ນກໍໄດ້ສະແດງອະພິນິຫານໃຫ້ເຫັນ ແລະຫຼັງຈາກນັ້ນເພິ່ນກໍໄດ້ສະແດງທຳໂດຍການເລົ່າເລື່ອງປະຫວັດພະເວດສັນດອນ ພະເວດສັນດອນໃຫ້ຟັງເນາະ. ອອກຕົນຍາດໂຍມກະຊາບຊຶ້ງໃຈ ແຕ່ວ່າຫຼັງຈາກທີ່ວ່າເສັດພິທີດັ່ງກ່າວນັ້ນ ກະບໍ່ມີຜູ້ໃດນິມົນໃຫ້ທັງພະພຸດທະເຈົ້າ ແລະກະໃຫ້ທັງລູກສິດສັນອາຫານເນາະ ສັນອາຫານ ເພາະເຂົ້າໃຈວ່າພະພຸດທະເຈົ້ານີ້ເປັນກະສັດ ເປັນລູກກະສັດ ແລະບັນດາລູກສິດ ພະສົງທີ່ຕິດຕາມນັ້ນກໍເປັນລູກສິດ ຄືຊິບໍ່ສັນອາຫານໂລເລ. ການສັນອາຫານຄືຊິແມ່ນສັນອາຫານທີ່ຢູ່ທີ່ໃນວັງນັ້ນກຽມໃຫ້ເນາະ ໃນວັງກຽມໃຫ້. ອອກຕົນຍາດໂຍມກໍບໍ່ໄດ້ກຽມໃຫ້ ກໍບໍ່ເປັນຫຍັງ. ມື້ເຊົ້າຕໍ່ມາ ພະພຸດທະເຈົ້າເພິ່ນກໍໄດ້ນຳພາລູກສິດ ກໍຄືພະສົງອອກບິນທະບາດເປັນຄັ້ງທຳອິດເນາະ. ເພິ່ນອອກໄປບິນທະບາດຄັ້ງທຳອິດ ເພື່ອໃຫ້ກັບຊາວພຸດທະສາສະໜາທີ່ວ່າເຫຼື້ອມໃສ ໄດ້ມີໂອກາດເຮັດບຸນ ເຮັດສິນກິນທານເນາະ ເຮັດສິນກິນທານ. ເລື່ອງດັ່ງກ່າວທີ່ພະພຸດທະເຈົ້າໄປອອກບິນທະບາດນີ້ນະ ຮອດຫູຜູ້ເປັນພໍ່ ຜູ້ເປັນພໍ່ກໍຄືພະເຈົ້າສຸດໂທທະນະ ທີ່ວ່າເປັນກະສັດໃຫຍ່ເນາະ ຢູ່ນະຄອນໃນສະໄໝນັ້ນນະ. ໃຈຮ້າຍແຫຼະ ລູກຕົນເອງ ລູກຕົນເອງ ຄັນຊິວ່າໄປຂໍທານກິນ ໄປຂໍທານ ໃຈຮ້າຍເນາະ. ສຸດທ້າຍມາພະພຸດທະເຈົ້າກໍໄດ້ໄປອະທິບາຍວ່າ ການປະຕິບັດໃນການບິນທະບາດນີ້ເປັນພາລະກິດຂອງພະສົງເນາະ ສະນັ້ນຕ້ອງໄດ້ປະຕິບັດ ເພິ່ນກໍຈຶ່ງໄດ້ເຂົ້າໃຈເນາະ. ອັນນີ້ແມ່ນພະປະຈຳວັນພຸດຕອນເວັນ ແລະນອກຈາກນີ້ຍັງມີພະປະຈຳວັນພຸດຕອນກາງຄືນ. ພີ່ນ້ອງເຄີຍໄດ້ຍິນບໍ່? ພະປະຈຳວັນພຸດຕອນກາງຄືນກໍຄືປາງເລໄລ ເ ອີ້ນວ່າປາງເລໄລ. ອັນນີ້ແມ່ນປາງອຸບາດ ນີ້ແມ່ນຕອນກາງເວັນ, ແຕ່ວ່າປາງເລໄລນັ້ນແມ່ນຕອນກາງຄືນ. ກໍຄືພະປະຈຳວັນພຸດຕອນກາງຄືນຢູ່ນີ້ບໍ່ມີເນາະ, ແຕ່ຄຳເກັ່ງຈະອະທິບາຍໄປເລີຍ ກໍວ່າມີລັກສະນະນັ່ງປະທັບຫີນ ໂງ່ນຫີນໃຫຍ່ຢູ່ໃນປ່າເນາະ, ນັ່ງເທິງກ້ອນຫີນໃຫຍ່ ຕີນສອງຂ້າງ ພະບາດສອງຂ້າງນີ້ຮອງຢູ່ເທິງບົວ ຖານບົວແບບນີ້ນີ້ແຫຼະເນາະ. ແລ້ວມືຊ້າຍຈັບຫູເຂົ່າ, ມືຂວາຫັ້ນຫງາຍຂຶ້ນເນາະ, ມືຂວາຫງາຍຂຶ້ນ. ນິຍົມສ້າງຄູ່ກັບຊ້າງນອນໝອບ ແລ້ວຍໍງວງຂຶ້ນ ໂດຍທີ່ວ່າໃນງວງນັ້ນມີຈອກ ແລ້ວກໍມີລິງເບື້ອງຂວາຖວາຍຮັງເຜິ້ງເນາະ. ພະປາງເລໄລນີ້ແມ່ນມີທີ່ມາມາຈາກ ກໍຄືວ່າໃນສະໄໝພະພຸດທະການ ມີຄັ້ງໜຶ່ງທີ່ວ່າໝູ່ພະສົງນີ້ມີຄວາມແຕກແຍກຜິດກັນເອງ, ແບ່ງອອກເປັນສອງກ້ຳສອງຝ່າຍເນາະ, ເຮັດໃຫ້ພະພຸດທະເຈົ້ານີ້ຢູ່ນຳບໍ່ໄດ້, ເພິ່ນກໍເລີຍໜີເຂົ້າໄປຢູ່ໃນປ່າເລໄລ, ໜີເຂົ້າໄປຢູ່ໃນປ່າອົງດຽວ. ແລ້ວກໍເຂົ້າໄປຢູ່ໃນປ່າແລ້ວກໍມີຊ້າງໃຫຍ່ ຊື່ວ່າຊ້າງປາລີເລໄລກະເນາະ, ປາລີເລໄລກະ ກໍມາປົນນິບັດດູແລເນາະ ໂດຍການທີ່ວ່າປົກປ້ອງດູແລບໍ່ໃຫ້ສັດນ້ອຍໃຫຍ່ເຂົ້າມາໃກ້ລົບກວນພະພຸດທະເຈົ້າເນາະ. ເມື່ອພະຍາວານອນຢູ່ໃນປ່າເຫັນກໍໄດ້ປະຕິບັດຕາມເນາະ ຢູ່ໃນປ່ານັ້ນເນາະ. ແລ້ວຕໍ່ມາກໍຄືຊາວບ້ານ ຊາວພຸດທະສາສະໜາກໍເຂົ້າໄປ ຊິໄປພົບ ໄປຖວາຍບັງຄົມ ໄປເຮັດວຽກອີ່ຫຍັງຕ່າງໆກັບພະພຸດທະເຈົ້າ ແລ້ວບໍ່ເຫັນ ບໍ່ເຫັນແລ້ວກໍບໍ່ດີໃຈຫັ້ນແຫຼະ, ບໍ່ດີໃຈກໍເລີຍບອກໃຫ້ກັບພະອານົນຫັ້ນນະ ໄປນິມົນພະພຸດທະເຈົ້ານີ້ອອກມາຈາກປ່າກັບມາຄືນເນາະ. ສຸດທ້າຍກໍເພິ່ນກໍອອກມາຈາກປ່າ ແລະ ຊ້າງທີ່ວ່າດູແລຮັກສານະ ກໍຄືຊ້າງລີໄລກະນີ້ ເສົ້າໃຈແຮງ ກໍຈົນວ່າຫົວໃຈວາຍຕາຍ. ຍ້ອນບຸນກຸສົນດັ່ງກ່າວ ຊ້າງປາລີເລໄລກະນີ້ກໍໄດ້ໄປເກີດເປັນເທບ ເປັນລີໄລກະເທບພະບຸດ. ອັນນີ້ແມ່ນພະປາງປະຈຳວັນພຸດຕອນກາງຄືນເນາະ, ເຊິ່ງວ່າເປັນເລື່ອງໜຶ່ງທີ່ວ່າເຮັດໃຫ້ ເປັນຄັ້ງໜຶ່ງທີ່ວ່າຫົດຫູ່ໃຈໃນໝູ່ພະສົງທີ່ວ່າມີການແຕກແຍກ ຂະໜາດວ່າພະພຸດທະເຈົ້າບອກ ພະພຸດທະເຈົ້າສອນ ກໍຍັງບໍ່ເຊື່ອຟັງເນາະ, ກໍໄດ້ສ້າງເປັນພະປະຈຳວັນພຸດຕອນກາງຄືນນັ້ນເອງ. ແລະ ຕໍ່ມາແມ່ນພະພຸດທະຮູບປາງນັ່ງສະມາທິ ຫຼືວ່າປາງຕັດສະຮູ້. ກໍຄືນັ່ງຢູ່ໃນອິລິຍາບົດ ມືສອງຂ້າງທັບກັນ ມືຂວາທັບມືຊ້າຍ ຂາສອງຂ້າງທັບກັນ ຂາຂວາທັບຂາຊ້າຍເນາະ. ພະປາງສະມາທິ ຫຼືວ່າພະປາງຕັດສະຮູ້ນີ້ ກໍຄືວ່າຫຼັງຈາກທີ່ວ່າເຈົ້າຊາຍສີຫັດຖະຕັດສິນໃຈມາອອກບວດ ແລ້ວເພິ່ນກໍໄດ້ນັ່ງປະທັບຢູ່ທີ່ກ້ອງຕົ້ນໂພເນາະ ກ້ອງຕົ້ນໂພ ກ້ອງຕົ້ນສີມະຫາໂພ ຢູ່ບັນລັງກອງເຟືອງ. ເພິ່ນກໍນັ່ງຕັ້ງໃຈທີ່ຈະຕັດສະຮູ້ເນາະ ກໍໄດ້ເຂົ້າໃຈເຖິງແກ່ນທຳມະ ການເກີດການດັບເນາະ ການເກີດການດັບ ແລ້ວກໍລະລຶກຊາດໄດ້ຂອງເພິ່ນ ແຕ່ລະຊາດ ແຕ່ລະຊາດສັ່ງສົມບຸນມາວ່າມີຄືແນວໃດເນາະ. ເພິ່ນກໍໄດ້ ສຸດທ້າຍເພິ່ນກໍໄດ້ຕັດສະຮູ້ ຕັດສະຮູ້ ແລະ ສະຖານທີ່ດັ່ງກ່າວທີ່ປະທັບມີກ້ອງຕົ້ນສີມະຫາໂພ ແລະ ກໍຂ້າງໆກໍມີແມ່ນ້ຳເນລັນສະລາເນາະ. ກໍຄືວ່ານັ່ງຈົນຕັດສະຮູ້ໄດ້ສຳເລັດ. ຫຼັງຈາກທີ່ເພິ່ນຕັດສະຮູ້ໄດ້ສຳເລັດ ກໍຈະມີເຫດການອະພິນິຫານ ກໍຄືວ່າມີທໍລະນີມີສຽງດັງເນາະ ມີທໍລະນີມີສຽງດັງ ພຶກສາຕົ້ນໄມ້ກໍແຕກດອກອອກຜົນ ຢູ່ເທິງສະຫວັນຊັ້ນຟ້າກໍມີເທວະດາອອກມາບູຊາສັນລະເສີນ ແລະ ກໍໄດ້ພາກັນບອກວ່າ ພະພຸດທະເຈົ້າອົງໃໝ່ໄດ້ກຳເນີດເກີດຂຶ້ນແລ້ວຢູ່ທີ່ໂລກມະນຸດເນາະ. ກໍຄືມື້ນັ້ນກໍຄືກົງກັບມື້ 15 ຄ່ຳ ເດືອນ 6 ກ່ອນພຸດທະສັກກະລາດ 45 ປີ ເຊິ່ງວ່າກົງກັບວັນວິສາຂະບູຊາຂອງທຸກໆປີນັ້ນເອງ ກໍຄືວັນທີ່ພະພຸດທະເຈົ້າຕັດສະຮູ້. ອັນນີ້ແມ່ນພະປະຈຳວັນເກີດວັນພະຫັດ. ຕໍ່ມາແມ່ນພະປາງລຳພຶງ ພະປະຈຳວັນເກີດ ພະປະຈຳວັນສຸກ. ຜູ້ໃດທີ່ເກີດວັນສຸກກໍຈະນັບຖືພະອົງນີ້ ກໍເປັນລັກສະນະອິລິຍາບົດທີ່ວ່າມືສອງຂ້າງປະສານກັນແນບຢູ່ບ່ອນເອິກ. ກໍຄືມີທີ່ມາມາຈາກ ກໍຄືຫຼັງຈາກທີ່ພະພຸດທະເຈົ້າຫາກໍຈະຕັດສະຮູ້ໄດ້ໃໝ່ໆ ເພິ່ນກໍລຳພຶງວ່າ ທຳມະນີ້ກໍເປັນເລື່ອງທີ່ລະອຽດອ່ອນ ຄັນເຮົາໄປເຜີຍແຜ່ ຊິມີໃຜເຂົ້າໃຈບໍ່ເນາະ ຊິມີໃຜເຂົ້າໃຈບໍ່ ຊິມີຜູ້ໃດເຂົ້າໃຈຢ່າງເລິກເຊິ່ງບໍ່ ກ່ຽວກັບທາງດ້ານພຸດທະສາສະໜາ. ຈົນວ່າເລື່ອງດັ່ງກ່າວນີ້ໄປຮອດທ້າວສຸຫະສະພານົບເນາະ ເພິ່ນກໍໄດ້ມານິມົນເອົາພະພຸດທະເຈົ້າໄປສະແດງທຳໃຫ້ກັບຜູ້ທີ່ວ່າມີກິເລດໜ້ອຍ ກໍສັງເກດເຫັນວ່າຍັງມີຜູ້ທີ່ວ່າເຂົ້າໃຈໄດ້ຢູ່ເລື່ອງທຳມະເນາະ ແລະ ນອກຈາກນີ້ເພິ່ນກໍຍັງໄດ້ລຳພຶງເຖິງສະໄໝພະພຸດທະເຈົ້າອົງກ່ອນໆ ວ່າຫຼັງຈາກທີ່ວ່າຕັດສະຮູ້ໄດ້ແລ້ວ ຈະຕ້ອງໄດ້ມາສັ່ງສອນສັບພະສິ່ງເທິງໂລກນີ້ເພື່ອເປັນປະໂຫຍດເນາະ ເພື່ອໃຫ້ເຂົາເຈົ້າມີປະໂຫຍດ ແລະ ເພິ່ນກໍຍັງໄດ້ລຳພຶງຕັ້ງໃຈວ່າຈະເຜີຍແຜ່ສາສະໜາໃຫ້ມີຄວາມໝັ້ນຄົງ ສຳເລັດແກ່ທຸກໆຄົນທຸກໝູ່ເຫຼົ່າ ເປັນເຫດສ້າງພະປາງລຳພຶງນີ້ຂຶ້ນ. ຕໍ່ມາແມ່ນພະປະຈຳວັນເສົາ ພະປາງນາກປົກ. ພະປາງນາກປົກຢູ່ໃນອິລິຍາບົດທີ່ວ່ານັ່ງສະມາທິ ຫງາຍມືທັງສອງເທິງໜ້າຕັກ ມືຂວາທັບມືຊ້າຍ ມີພະຍານາກຄົດໂຕເປັນຖານບັນລັງ ແລະ ເທິງຫົວກໍມີສຽນພະຍານາກແຜ່ເບ້ຍອອກປົກຄຸມເນາະ. ທີ່ມາແມ່ນຫຼັງຈາກທີ່ເພິ່ນຕັດສະຮູ້ໄດ້ແລ້ວ 3 ອາທິດ ກໍໄດ້ຍ້າຍບ່ອນນັ່ງຈາກຕົ້ນສີມະຫາໂພໄປນັ່ງຢູ່ກ້ອງຕົ້ນຈຸລິນ ຫຼືວ່າຕົ້ນຈິກ ໃນຂະນະມີຝົນຕົກໜັກມາແຮງເນາະ ມາແຮງ ມີໄລຍະຊ່ວງໜຶ່ງຝົນຕົກແຮງຕິດຕໍ່ກັນຫຼາຍມື້ແຫຼະເນາະ. ພະຍານາກທີ່ວ່າຢູ່ໃກ້ກັບແມ່ນ້ຳນະ ຊື່ວ່າພະຍານາກມະຈຸລິນນາຄະລາດ ໄດ້ເลื้ອຍຂຶ້ນມາ ໄດ້ເลื้ອຍຂຶ້ນມາຄົດໂຕເປັນຖານ ເພາະວ່ານ້ຳຊິຖ້ວມເດ້ ຄົດໂຕເປັນຖານ ແລ້ວກໍໄດ້ແຜ່ເບ້ຍອອກເພື່ອປົກຄຸມບໍ່ໃຫ້ນາກຖືກພະພຸດທະເຈົ້າ ໃນຕອນທີ່ວ່າເພິ່ນກຳລັງຕັ້ງໃຈທີ່ຈະຕັດສະຮູ້ ເປັນທີ່ມາໃຫ້ກັບພະປາງນາກປົກ ສະເພາະຜູ້ທີ່ເກີດວັນເສົາ ແລະ ສຸດທ້າຍແມ່ນພະປະຈຳວັນອາທິດປາງຖວາຍເນດ. ພະປະຈຳວັນອາທິດປາງຖວາຍເນດນີ້ ກໍແມ່ນວ່າຢູ່ໃນອິລິຍາບົດ ມືສອງຂ້າງປະສານກັນຢູ່ລະຫວ່າງແອວເນາະ ມືຂວາທັບມືຊ້າຍ ຢືນ ສາຍຕານີ້ແມ່ນແນມໄປທາງໜ້າເນາະ ແນມໄປເບິ່ງຕົ້ນສີມະຫາໂພ ກໍຄືຫຼັງຈາກທີ່ວ່າພະພຸດທະເຈົ້າເພິ່ນຕັດສະຮູ້ໄດ້ແລ້ວ ເພິ່ນຕັດສະຮູ້ໄດ້ແລ້ວ ເພິ່ນກໍໄດ້ລຸກຢືນຂຶ້ນຢູ່ທິດຕາເວັນອອກສຽງເໜືອຂອງຕົ້ນໄມ້ສີມະຫາໂພ ເພິ່ນໄດ້ແນມເບິ່ງໄປທາງໜ້າ ແນມເບິ່ງໄປທາງໜ້າ ທາງດ້ານທິດດັ່ງກ່າວນະ ແນມເບິ່ງຕົ້ນໄມ້ ແນມເບິ່ງບ່ອນນັ່ງຂອງເພິ່ນຫັ້ນນະ ຕະຫຼອດ 7 ວັນໂດຍບໍ່ຫຼັບຕາ ໂດຍບໍ່ຫຼັບຕາເລີຍເດ້ ເປັນເຫດໃຫ້ສ້າງພະພຸດທະຮູບອົງນີ້ຂຶ້ນ ເອີ້ນວ່າປາງຖວາຍເນດເນາະ ນິຍົມສ້າງໄວ້ໃຫ້ກັບຜູ້ທີ່ເກີດວັນທິດໄດ້ສັກກາລະບູຊາ. ອັນນີ້ແມ່ນທີ່ມາຂອງພະພຸດທະຮູບປາງຕ່າງໆເນາະ ແລະ ນອກຈາກນັ້ນກໍຍັງມີຮູບປັ້ນເໝືອນພະລືສີ ພະລືສີ ແລະ ກໍມີພະພຸດທະຮູບໃນປາງຕ່າງໆ ມີຮູບປັ້ນເທວະດາ. ອັນນີ້ແມ່ນບັນຍາກາດທາງດ້ານຫຼັງ ທາງດ້ານຫຼັງຂອງວັດສີເມືອງພີ່ນ້ອງ ກໍຈະເປັນ ອັນນັ້ນກໍເປັນພະພຸດທະຮູບເຊັ່ນດຽວກັນ. ອັນນີ້ກໍຄືສິມໃຫຍ່ທີ່ຄຳເກັ່ງຫາກໍອອກມາເນາະ ໃນຄລິບທີ 2 ນັ້ນ ກໍຈະເປັນລັກສະນະຄືແນວນີ້. ເປັນແນວໃດແດ່ພີ່ນ້ອງ? ມື້ກີ້ນີ້ກໍໄດ້ໄປຟັງແລ້ວເລື່ອງປະຫວັດຄວາມເປັນມາຂອງພະພຸດທະຮູບປາງຕ່າງໆ ໂດຍສະເພາະກໍຄືພະປະຈຳວັນເກີດເນາະ. ຫວັງວ່າທຸກຄົນກໍຊິເຂົ້າໃຈຫຼາຍຕື່ມເນາະ ແລະ ສຳລັບການນຳສະເໜີຢູ່ທີ່ບໍລິເວນວັດສີເມືອງ ກໍຖືວ່າຕອນນີ້ພໍສ່ຳນີ້ກ່ອນເນາະ. ໂອກາດໜ້າຈະມາຖ່າຍທຳໃໝ່ ຫຼືວ່າອັນໃດໜ້າສົນໃຈກໍຈະມາຖ່າຍທຳໃໝ່. ສຳລັບທ່ານໃດຢາກແນະນຳໃຫ້ຄຳເກັ່ງໄປທ່ຽວບ່ອນໃດ ໄປເບິ່ງບ່ອນໃດ ສາມາດແນະນຳຄອມເມັນກັນເຂົ້າມາໄດ້ເນາະ. ສຳລັບມື້ນີ້ລາໄປແລ້ວ ບາຍບາຍ.